ສະບາຍດີ ໂອເຄ ຈະມາຊື້ເຄື່ອງເລັກໆນ້ອຍໆຢູ່ຕະຫຼາດນີ້ກ່ອນ. One powerful platform, all your business insurance in one place. The Dow is trading up 498 points, the Nasdaq up 299, and the S&P 500 is trading up 58. There's a crash in the Sepulveda Pass on the 405. The 405 southbound, right at Valley Vista Boulevard. Looks like we've got a couple. ມາຊື້ຂະໜົມ ຊື້ຂະໜົມໄປກິນກັບກາເຟກັນ. ຂະໜົມທີ່ເປັນໂອດມຽວ ກໍມີຫຼາຍລົດຊາດຢູ່ແຖວນີ້ ແຕ່ຫາກລົດຊາດອື່ນກໍບໍ່ຄ່ອຍມັກປານໃດ ມັນຈະຫວານເກີນໄປ. ນີ້ຄືອັນນີ້ມັນໃສ່ນ້ຳຕານຂາວເຜືອກຊີ້. ນີ້ໂຕໂອດມຽວນີ້ເອົາໄຂ່ໜ້ອຍໜຶ່ງກິນນີ້ນະ. ອັນໜຶ່ງນີ້ລາຄາ 1 ດອນກັບ 79 ເຊັນຕໍ່ອັນໜຶ່ງ ອັນນີ້ນະ. ນະ ຈະເອົາ 10 ອັນ ອັນໜຶ່ງ 1 ດອນ 79 ເຊັນ 10 ໜຶ່ງກະ 10 ດອນ 10 ໜຶ່ງກະ 17 ດອນ 90 ເຊັນ ເພາະວ່າເອົາ 10 ອັນເດ້. ນີ້ກໍໝາກຖົ່ວດິນ ອັນນີ້ ຊື້ໝາກຖົ່ວດິນໄປໄວ້ກິນຫຼິ້ນໆນີ້ລະກັນ. ອັນນີ້ໝາກຖົ່ວດິນອາດຈະ ມັນຂົ້ວກັບກາບມັນນຳ ຍັງເປັນໝາກຖົ່ວດິນສີແດງຢູ່ເດ້. Red skin peanut ມັນຈະມີກາບສີແດງ ແຕ່ກໍຂົ້ວແລ້ວ ແຕ່ໂຕນີ້ມັນເອົາກາບສີແດງອອກແລ້ວ ຂົ້ວສົດໆ ມີແຕ່ໝາກຖົ່ວດິນສົດໆນີ້. ອັນນີ້ກໍແມ່ນທີ່ລາຄາ 1 ດອນກັບ 79 ເຊັນ ແຕ່ວ່າໂຕນີ້ 1 ດອນກັບ 49 ເຊັນ ອັນນີ້. ອັນນີ້ກໍຂະໜົມແຊບອັນໜຶ່ງທີ່ມັກກິນນີ້ນະ ເປັນຂະໜົມ butter rings. Butter rings ນີ້ມັນກໍເປັນຂະໜົມເນີຍ ເນີຍແຫວນ ເປັນວົງແຫວນຫັ້ນນະ ມັນເປັນວົງກົມໆເດ້ ມັນເປັນກົມໆ ອັນ 1 ດອນ 49 ເຊັນ ອັນນີ້. ໄດ້ຂະໜົມໂອດມຽວໝາກຖົ່ວດິນ ແລ້ວກະຂະໜົມ butter rings. ກໍຊື້ມາລຽບຮ້ອຍແລ້ວນີ້ນະ ເຄື່ອງເທົ່ານີ້ໜຶ່ງກໍ 31 ດອນກັບ 85 ເຊັນນະ ເຄື່ອງເທົ່ານີ້ໜຶ່ງ. ມີຂະໜົມຄືກີ້ລະ ຂະໜົມ 11 ອັນ ແລ້ວກໍມີໝາກຖົ່ວດິນສອງອັນ ລວມໃສ່ກະເປົານ້ອຍນີ້ ກໍເປັນຢູ່ທັງໝົດ 31 ດອນກັບ 85 ເຊັນ. ບາດນີ້ຊື້ເຄື່ອງກັນແລ້ວລະ ຊື້ຂະໜົມ ຊິອອກໄປຊື້ເຄື່ອງອີກຕື່ມ ຂອງຢູ່ຂອງກິນບາດນີ້ ເປັນຜັກ ເປັນໝີ່ ເປັນຊີ້ນປາ ອາຫານຢູ່ຊຸບເປີມາເກັດ. Yeah, Mark, as of right now, things are a little quiet at the evacuation shelter here at Rancho Santa Fe Community Center. But officials warn that could change fast if the wind shifts overnight. The Sandy Fire has burned nearly 1,700 acres, and firefighters are still working to gain control in steep terrain near homes and canyons. I spoke with Michael from the Red Cross, and he says they're ready if things change. This is what they do, the fiduciaries at Trajan Wealth. They specialize in building you can check them out online at Trade and tax, actual client paid advertisement, additional exposures, interest, and wealth. We had earlier problems. It looks like they're still there. This is gonna be north of Castaic, I-5 southbound, just before Lake Hughes Road. Crash there, semi-truck on its side. Good ways. Looks like at least a couple of miles on the southbound side of the 5. Castaic. Also in Castaic, This Memorial Day, the surf's up and the prices are coming down at the Swim Team Fitness. California dreaming every night. Sit and Sleep. Don't miss Sit and Sleep's biggest Memorial Day sale ever. Sit and Sleep will beat anyone's advertised price or your mattress is free. After an extra one for this, I'll also announce my Wild Four pick of the week this week. ມາຊຸບເປີມາເກັດ Lucky Seafood Supermarket ເປັນອາຫານເອເຊຍ Lucky Seafood Supermarket. For a dealer near you. Experience the difference. Termites active? Call Pacific Coast Termite. No tenting, plus 10% off. Call 1-800-PACIFIC. American Vision Windows. Book by May 31st and save 25% off windows and doors. For official rules and more information about contests on this station, go to KFIAM.com/. ອັນນີ້ສ່ວນໃຫຍ່ຈະເປັນອາຫານເອເຊຍເຮົາພຸ້ນແຫຼະ ຈະເປັນອາຫານທຸກເພດຈະມີໝົດ ສ່ວນຫຼາຍກໍເປັນອາຫານຂອງ ອັນນ່າ ຫວຽດນາມກັບຄົນຈີນ. ອັນນີ້ແມ່ນຕະຫຼາດຫວຽດນາມ. ດູເບິ່ງລາຄາເຂົ້າກັນນີ້. ນີ້ເພິ່ນວ່າ ເຂົ້າໜຽວສັນປ່າຕອງ ເຂົ້າໜຽວສັນປ່າຕອງ ພິເສດເດ້ນີ້ນະ ເພິ່ນຮ້ອງກາສາມນາງ ເພາະວ່າ Three Ladies Brand ກາສາມນາງ. ປີ 2026 ເຂົ້າປີນີ້ ເຂົ້າໃໝ່ ມັນມີຢູ່ 50 ພາວກັບ 25 ພາວ. ດູ ໂຕ 25 ພາວນັ້ນ 26 ດອນ 99 ເຊັນຕໍ່ຖົງໜຶ່ງ, ໂຕ 50 ພາວນັ້ນ 49 ດອນ 99 ເຊັນ. ກໍໄລ່ເປັນ 50 ດອນຊະ ເອົາ ຖົງໜຶ່ງ 50 ດອນ. ຢູ່ເບິ່ງລາຄາເຂົ້າກັນນີ້ ນີ້ເພິ່ນວ່າ ເຂົ້າໜຽວສັນປ່າຕອງ ເຂົ້າໜຽວສັນປ່າຕອງ ພິເສດເດ້ນີ້ນະ ເພິ່ນຮ້ອງກາສາມນາງ ເພາະວ່າ Three Ladies Brand ກາສາມນາງ. ປີ 2026 ເຂົ້າປີນີ້ ເຂົ້າໃໝ່ ມັນມີຢູ່ 50 ພາວກັບ 25 ພາວ. ເພິ່ນວ່າບູດາ ອັນນີ້ນະ ການີ້ກະຄົນນິຍົມກັນກິນຢູ່ ກາບູດາ ບູດາກໍຄືກາພະເຈົ້າ. ນີ້ ອັນນີ້ກໍຫອມ ອັນນີ້ເປັນເຂົ້າຈ້າວ ອັນນີ້. ຖົງໃຫຍ່ຫັ້ນນະ 50 ດອນ, ຖົງນ້ອຍຫັ້ນ 27 ດອນ. ກະຄັນຖົງໃຫຍ່ 50 ພາວນັ້ນກະລ້ານປາຍແລ້ວເດ້. ອູ້ ເບິ່ງຜັກບົວນີ້ ດອກບັກງາມໆ ຫັ້ນນະ ນີ້ສາມອັນ ສາມມັດ ຕໍ່ດອນໜຶ່ງ ເພາະວ່າ 99 ເຊັນ ເຫຼືອເຊັນດຽວເປັນດອນດຽວ ໄລ່ເປັນດອນຊະມັນຍາກ. ສາມມັດຕໍ່ 99 ເຊັນ ເບິ່ງນະ ບັກງາມໆນີ້ນະ. ຜັກຫອມປ້ອມນີ້ ນີ້ມັດໜຶ່ງນີ້ນະ ມັດໜຶ່ງ 49 ເຊັນ. ຊື້ຜັກບົວນີ້ສາມມັດຕໍ່ດອນໜຶ່ງ ແລ້ວກະຊື້ຜັກຫອມປ້ອມມັດໜຶ່ງ 49 ເຊັນ. ເບິ່ງຂ່ານີ້ດູນີ້ ສອງຫົວນ້ອຍໆນີ້ນະ 2 ດອນ 88 ເຊັນພຸ້ນນະເດ້ 2 ດອນ 88 ເຊັນ ຫົວນ້ອຍໆ ຂ່ານີ້ນະ ແພງໄດ໋ຂ່ານີ້ ຢູ່ນີ້ນະ. ເບິ່ງດູ ອາຫານຕະຫຼາດນີ້ບັກຫຼາຍແນວຊິຊື້ນີ້ນະ. ເບິ່ງ ເນີ້ຍ ເບິ່ງກະທຽມນີ້ດູ ອັນໜຶ່ງນີ້ເດ້ ອັນໜຶ່ງນີ້ 1 ດອນກັບ 79 ເຊັນ. ມາເບິ່ງຂີງນີ້ເດີນີ້ ອັນນີ້ເຂົາໄລ່ເປັນພາວ 99 ເຊັນ. ເນີ້ຍ ອັນນີ້ນີ້ປະມານພາວປາຍນີ້ນະ ພາວປາຍ ຫຼືວ່າພາວໜຶ່ງ ດອນໜຶ່ງນີ້ນະ ດອນໜຶ່ງດອນປາຍ ຄັນພາວປາຍ ຕ້ອງເອົາໄປຊັ່ງເບິ່ງກ່ອນ. ໄດ້ລະ ກະທຽມແດ່ ຂີງແດ່ ຂ່າແດ່ ເພິ່ນມີໝາກກ້ວຍ ມີຜັກກາດ ຜັກບົວ ແລ້ວກະຜັກຫອມປ້ອມ. ເອົາ ມາເບິ່ງຊີ້ນເບິ່ງດູບາດນີ້ ເບິ່ງດູ ມາເບິ່ງຕັບນີ້ກ່ອນ. ແຕ່ລະຖົງນີ້ ອັນນັ້ນມັນ 4 ດອນ 49 ເຊັນ ຂາຍເປັນແພັກໂລດ. ສະແພັກອັນນີ້ 4 ດອນ 63 ເຊັນ. ມາເບິ່ງຊີ້ນໝູ ອັນນີ້ກໍຂາຍເປັນແພັກ ແພັກໜຶ່ງ 5 ດອນ 15 ເຊັນ. ແພັກໂຕນີ້ເພິ່ນວ່າ 4 ດອນ 63 ເຊັນ. ນີ້ໄດ້ຊີ້ນໝູສອງແພັກ ໄດ້ຕັບສອງແພັກ. ມາເບິ່ງປາກັນບາດນີ້. ອັນນີ້ເປັນປາ ອັນນີ້ເຂົາກໍຮ້ອງວ່າປາສະຫວາຍຄືບ້ານເຮົາເດ້ນີ້ເດ້. ສະຫວາຍສະເຕັກ ເປັນເນື້ອປາສະເຕັກ 7 ດອນ 49 ເຊັນຕໍ່ຖົງໜຶ່ງ. ອັນນີ້ຂາຍເປັນຖົງໂລດ ອັນນີ້ເດ້ ຖົງໜຶ່ງ ຖົງໜຶ່ງນີ້ເດ້. ສະຫວາຍສະເຕັກເພິ່ນວ່າ ປາສະຫວາຍ. ອູ້ ອາຫານຫຼາຍພຸ້ນນະ ແມ່ນແຕ່ອາຫານແຫຼະ ເລືອກກິນເອົາ. ອັນນີ້ນະ ຂອງວ່າ frozen food ເປັນປາແຊ່ແຂງນີ້ນະ ແຂງເກິກໆຢູ່ເດນີ້. ກຸ້ງສົດກໍມີເດ້ ກຸ້ງສົດ ກຸ້ງ ປາ. ອໍ ອັນນີ້ກໍແມ່ນກຸ້ງ ກຸ້ງຖອຍຫຼັງນີ້ ຂອງກຸ້ງຖອຍຫຼັງ ກຸ້ງແດງ ມີປາ ມີປູ ປູນຳ. ນອກນັ້ນແລ້ວກໍຄັນພວກນີ້ກໍຍັງມີບັກຫຼາຍ ແມ່ນີ້ ອັນນີ້ບໍ່ເຂົ້າຄົວ ໃຫ້ເຂົາເຂົ້າຄົວໂລດແລ້ວນີ້ ເບິ່ງໄປ ຄົນງານຄົວໃຫ້ ຊື້ແລ້ວກໍຄົວພ້ອມ. ຢາກໄດ້ຫົວກໍເອົາ ຢາກໄດ້ໜັງປາແຊມມອນນີ້ ຫຼືແມ່ນປາຊາມອນຫັ້ນແຫຼະ ເປັນໜັງເປັນຕອນສົດໆກໍມີ. ທຸກປະເພດປາ. ອັນນີ້ປາເຕັງນ້ຳກ້ອນ ເບິ່ງດູ ອັນນີ້ຄືຊິແມ່ນປາກົດປາເຄິງບ້ານເຮົາເດ້ນີ້. ອູ້ ຫຼາຍແນວ ແມ່ນແຕ່ປາ. ອັນນີ້ຄືແມ່ນປາທູ ອັນນີ້ພວກປາທູ ປາ ມີຫຍັງຕົວ ມີຫຍັງບໍ່ ໂອ້ ບັກຫຼາຍແນວ. ຕົງນີ້ປາເຕັງນ້ຳກ້ອນ. ດູມາເບິ່ງປູດູບາດນີ້ ປາປູສົດໆເດ້ນີ້ ຍັງເປັນຢູ່. ທາງເທິງນີ້ມັນ lobster ນີ້ ເຂົາກໍຮ້ອງວ່າ live lobster. ປາໂທ້ 1 ພາວຕໍ່ອັນນ່າ 15 ດອນ ກວ່າ 14 ເຊັນ 14 ດອນ 99 ເຊັນ ຖືວ່າເປັນ 15 ດອນຕໍ່ພາວຊະ. Lobster ອັນນັ້ນນະ lobster ກໍຄືກຸ້ງໃຫຍ່ຫັ້ນນະ ກຸ້ງໃຫຍ່ເບີເລີ. ປູກໍມີນີ້ ປູເປັນໆນີ້ນະ. ສັ່ງເອົາໂລດ ປູປະເພດໃດກໍມີ. 13 ດອນ 99 ເຊັນຕໍ່ພາວ ປູນີ້ກໍດີ ມີຫຼາຍແນວ. ອັນນີ້ກໍປູ ຖ້າມັກກິນປູແບບໃດກໍມີໝົດນີ້ນະ. ປາ ອັນນີ້ປາເປັນໆນີ້ນະ. ຄັນຢາກໄດ້ປາເປັນ ຄັນບໍ່ຢາກໄດ້ປາເຕັງນ້ຳກ້ອນກໍມາສັ່ງເອົາຢູ່ໝ່ອງນີ້ໂລດນີ້. ເບິ່ງດູຫອຍ ອັນນີ້ກໍຫອຍເປັນໆນີ້ ມັນຫອຍຈູບ ຫອຍນາ ຫອຍໂຕແຄລມນີ້ນະ ໂຕຫອຍກາບກີ້ກາບກວງ ບັກຫຼາຍເດ້. ລາຄາກໍບໍ່ພ້ອມນີ້ນະ. ອັນນີ້ນະ ເຂົາວ່າ vanilla clam ວ່າຊັ້ນ ຫອຍ vanilla clam ອັນນີ້. ເບິ່ງດູປາເປັນໆສົດໆກໍເອົາ. ທິລາເຟຍ ທິລາເປຍ ປາສົດ ປາທິລາເປຍກໍຊິເປັນປານິນບ້ານເຮົາຫັ້ນລະຕິ ເດ້ປານິນ. ພາວໜຶ່ງ 6 ດອນ 49 ເຊັນ ປານິນບ້ານເຮົານີ້ນະ. ນີ້ກໍມີ ກຸ້ງນີ້ເອົາເປັນແພັກກໍໄດ້ ເປັນນ້ຳກ້ອນນີ້ນະ ເອົາໄປ ເຂົາຕັດຫົວຕັດຫາງອອກກໍມີ ບາງກຸ້ງກໍແກະໃຫ້ພ້ອມແລ້ວກໍມີ. ໂອ້ ອາຫານຫຼາຍຢ່າງ ອາຫານຂອງຢູ່ຂອງກິນ. ບາດພຸ້ນກໍເປັນຊີ້ນ ບາດນີ້ເປັນຊີ້ນ. ໂອ້ ມີຮອດ oyster ເດ້ ມີ lobster ມີ lobster ແລ້ວກໍມີ oyster ນຳ ມີ lobster oyster oyster ຫອຍນາງລົມນີ້ ອັນໜຶ່ງນັ້ນຕໍ່ອັນເດ້ນີ້ນະ ດອນໜຶ່ງກັບ 29 ເຊັນ. ນີ້ ຫອຍນາງລົມນີ້ນະ ກິນແລ້ວຄຶກຄັກວ່າຊັ້ນເພິ່ນວ່າ. ອັນໜຶ່ງດອນ 29 ເຊັນ. ອັນນີ້ກໍເປັນປູທີ່ວ່າໜຶ້ງແລ້ວ ປູຕາຍ 1 ດອນ 99 ເຊັນຕໍ່ພາວ ປູທີ່ມັນຕາຍແລ້ວອັນນີ້. ແລ້ວໂຕອັນນະ ຫອຍນາງລົມທີ່ເຂົາແກະໄຂ່ແກະແລ້ວຫັ້ນນະ ຄັນບໍ່ຢາກຊື້ກາບໄປແກະເອົາ ມັນຍາກ ທີ່ເຂົາແກະແລ້ວຫັ້ນນະ. ມັນກັບໜຶ່ງ 7 ດອນ 99 ເຊັນ ຊ້ຳກັບວ່າ 8 ດອນເທົ່າໃດ ກັບໜຶ່ງເດ້. ອັນນີ້ເດ້ກັບໜຶ່ງ ນີ້ກັບໜຶ່ງເດ້ນີ້ ເຂົາແກະລຽບຮ້ອຍແລ້ວ ມີແຕ່ເອົາໄປແລ້ວໄຂ່ກິນໂລດນີ້. 7 ດອນ 99 ເຊັນ 8 ດອນ ແສນປາຍນີ້ 160,000 ກີບ 160,000 ກີບ ເຂົາແກະແລ້ວ. ອັນນີ້ກໍຫອຍແຊ່ນ້ຳແຂງ. ໂອ້ ອັນນີ້ແມ່ນປາໝຶກ ປາໝຶກທີ່ເຂົາພັນພຸ້ນນະ ປາໝຶກເດ້ອັນນີ້ ປາໝຶກແຊ່ນ້ຳກ້ອນ ປາໝຶກແຊ່ຊ່ອງຟຣີດ ຢູ່ໃນຟຣີເຊີນີ້ນະ ແຂງຕຶກໆນີ້ນະ. ອັນນີ້ປາໝຶກຫຼອດ ໃສ່ກັບໄວ້ ມີຫຼາຍຢ່າງ. ອັນນີ້ແມ່ນລູກຊີ້ນ ລູກຊີ້ນແມ່ນຫຍັງວະ ເປັນລູກຊີ້ນລະຕິ ເປັນອ້ອມລ້ອມແອ້ມແລ້ມຢູ່ແຖວນີ້ນະ. ໂອ້ ອັນນີ້ບໍ່ແມ່ນ ອັນນີ້ມັນຫອຍທີ່ວ່າເຂົາເຮັດສຸກແລ້ວແລ້ວນີ້ນະ ສຸກແລ້ວ. ເບິ່ງເດີ ແຖວນີ້ມັນອາຫານທີ່ລຽບຮ້ອຍໝົດແລ້ວນີ້ ອາຫານທີ່ວ່າເຂົາເຮັດສຸກແລ້ວ ແລ້ວກໍເອົາມາໃສ່ຖົງ ເອົາໄປແລ້ວກໍມີແຕ່ເອົາໄປແຊ່ນ້ຳ ແລ້ວກໍເອົາອອກມາກິນໄດ້ເລີຍພວກນີ້ນະ. ນີ້ເຂົາກໍບອກຢູ່ຫັ້ນເດ້ນີ້ ມັນວ່າ cooked white clam ຖົງໜຶ່ງນັ້ນ 7 ດອນ 49 ເຊັນ ຄືວ່າຕົ້ມສຸກແລ້ວ ອັນນີ້ນະ ຕົວຖົງໜຶ່ງ ອັນນີ້ເດ້ ຕົວຖົງໜຶ່ງນີ້ 7 ດອນ ແຕ່ວ່າສຸກໝົດລະ ອັນພວກນີ້ນະ ອາຫານພວກນີ້ເຂົາເຮັດສຸກໝົດລະ ມີແຕ່ເອົາໄປແລ້ວເອົາໄປແຊ່ນ້ຳ ມັນລະລາຍແລ້ວກໍກິນໂລດ. ເອົາ ມາເບິ່ງດູ ກະຕ່າເຮົານີ້ມັນມີຫຍັງແດ່ນີ້? ໂອ້ ມີຜັກກາດ ມີຕັບ ມີຊີ້ນໝູ ມີຜັກກະຫຼ່ຳປີ ມີຜັກຫອມບົ່ວ ມີຂີງ ມີໝາກກ້ວຍ ມີຂ່າ ມີກະທຽມ ມີຜັກຫອມປ້ອມ. ຊິເອົາອອກໄປໄລ່ແລ້ວ ບາດນີ້ມັນຊິເປັນເທົ່າໃດລະບາດນີ້? ໄປ. ລວມທັງໝົດນັ້ນ 44 ດອນ 85 ເຊັນເນາະ ເຄື່ອງທີ່ຊື້ມານີ້. ອອກມາແລ້ວນີ້ ເຄື່ອງທັງໝົດນີ້ນະ ຊື້ມື້ນີ້ນັ້ນ ນີ້ມີຢູ່ໃນກະຕ່າລໍ້ນີ້ລະ ມັນທັງໝົດນີ້ລະມັນ 44 ດອນ 85 ເຊັນ. ຖ້າເປັນເງິນກີບກໍປະມານ 964,000 ກີບ 964,000 ກີບ ເກືອບຮອດລ້ານເນາະ. ອ້າວ ແລ້ວເປັນທີ່ລຽບຮ້ອຍ ບາດນີ້ຈົບສິ້ນ ຊື້ເຄື່ອງລຽບຮ້ອຍແລ້ວກໍກັບບ້ານບາດນີ້. ຂອບໃຈເດີທ່ານຜູ້ຊົມທີ່ເຂົ້າມາເບິ່ງ. ຈົບຄລິບ ຂໍຈົບຄລິບນີ້ໄວ້ພຽງເທົ່ານີ້. ສະບາຍດີ.